ໂຕນ້ອຍໆໜຶ່ງພີ່ນ້ອງ. ໄປແດ່ແລ້ວເນາະ ພໍຈົບເຈືອ. ເປັນປີກເນາະ. ເຮົາໃສ່ໂປນ ເຮົາໃສ່ພຸ້ນ ນ້ຳຈົນຂຽວເຫຍົາໆ ພີ່ນ້ອງ. ສາທຸ ພີ່ນ້ອງ. ສະບາຍດີຕອນເຊົ້າໆເດີທຸກຄົນ. ທາງເຮົາກຳລັງມາຕັ້ງແຕ່ພູ ໄປສອງນາຍພານ ເພາະວ່າເຂົາວ່າເຫັດອອກ ເຮົາກໍເລີຍໄປ ໄປຕັ້ງແຕ່ 6 ໂມງແຕ່ມື້ວານນີ້ພຸ້ນລະ ແຕ່ຄ່ຳໆພຸ້ນ. ເຮົາພາໝາໄປເລາະຂົວນຳ ເພາະວ່າເຮົາກໍໄດ້ເຫັດໜ້ອຍໜຶ່ງ ໄດ້ແດ່ຕັ້ງແຕ່ເຮົາໂຊກປາກ ເພາະວ່າໝາເຮົາໄປເຫົ່າລູກບາງກະແຕຫັ້ນ ພີ່ໆນ້ອງໆ ແຕ່ວ່າເຮົາໄລ່ມາ. ຕອນນີ້ຈັ່ງໄປເບິ່ງກັນ ຢູ່ໃນຖົງເຮົາພຸ້ນລະ. ຕອນນີ້ທາງນາຍພານເຮົາກຳລັງແກະອອກ ພີ່ໆນ້ອງໆເຮົາ. ເພາະວ່າລູກບາງກະແຕ ຫາກແຕ່ວ່າບາງດົວຫັ້ນລະ. ໂຕນ້ອຍໆໜຶ່ງພີ່ນ້ອງ. ນີ້ໂຕທີສອງ ຄືນົກໃຫຍ່ເຮົາ. ນີ້ເຫັດເຮົາໄລ່ປະມານໂລໜຶ່ງນີ້ລະ ພີ່ໆນ້ອງໆ ຫາກແຕ່ມືຊຶມຄົມໆນຳລະ ມັນຈັ່ງຊິໄດ້ໂລ. ໄປເອົາໄປເຜົາບາດນີ້ ໄຟເຮົາກຳລັງລຸກ ຄັກເປັນຄັກເລີຍ. ໂອ້ ຈະແມ່ນສາດໄດ້ໃຈເນາະໄຟ ຟືນມີແຕ່ຟືນແຄນຫີນ. ເບິ່ງຫັ້ນ ໂຕເຖິກຫຼືໂຕແມ່? ໂຕເຖິກ ໂຕເຖິກ. ໂອ້ ໂຕເຖິກພໍດີລະ ເປັນບາດເປັນຢາຄັກໂພນມັນ ບອງເຫຼົ້າ. ເພາະວ່າເຮົາໄດ້ກິນຕັ້ງແຕ່ພຸ້ນ ແຕ່ປີແລ້ວພຸ້ນ ພໍດີຮອດຂວບຈັ່ງກະຫາວໄລ່ອີກນີ້. ຄືນໄຄແດ່ແນ່ເນາະ ພໍຈົບເຈືອ. ເຜົາທາງຫຼັງມັນກ່ອນຕິ ມັນຈັ່ງຊິຜຶອອກນີ້ ເທິງໆ ມັນຈັ່ງຊິລະອຽດ. ແບບບາງນ້ອຍເຮົາຫັ້ນນະ ແບບບາງແຈກບາງກະແຕເຮົາຫັ້ນນະ ເຜົາທາງຫຼັງກ່ອນ ທາງປີກມັນກະຜຶອອກບາດນີ້. ເອົ້າ ເຫົ່າອີກ ນັ້ນ ໂອ້ຍ ໝານເປັນໝານ ໝານ້ອຍໂຕນີ້ ໂວ້ນ ເຫົ່ານົກໃຫຍ່ອີກ ໂວ້ນ ໂອ້ ຄັກໆໆໆລະ. ເດືອນ 6 ພໍດີເອົາໄປຂົ້ວແລ່ນນີ້ ຄາງມັນຊິໃຫ້ມັນໄໝ້ຫຼາຍ ເພາະວ່າຊິເອົາເຮັດຢາຢູ່. ນີ້ກັບຄາງປີກມັນນີ້ ນີ້ ເອັນນີ້ ເຖົ້າເກົ່າເພິ່ນວ່າເປັນບາດເປັນຢາ. ມື້ອື່ນຄືໄປຫາພົກໝິ່ນເບິ່ງ ພໍໄດ້ກິນຕັບບານມັນ ຊອຍໜັງມັນ ແຕງແຈ່ວແບບຄັກກໍ ເຄື່ອງຕົ້ມເຮົາ. ຍັງໄດ້ໄກ່ເລີຍ. ຕົ້ນໄມ້ ເພິ່ນກໍເອົາເຫັນຮອຍນະ. ເອົາປີກມັນອອກກ່ອນບາດນີ້. ນີ້ ໂຕນີ້ເຂົາວ່າເປັນຫວານເປັນຢາ ເອັນອັນນີ້ມັນ ເອັນປີກມັນ ຕາກແດດ. ຈັ່ງດຽວ ເອົາຂ້າງໄວ້ກ່ອນບາດນີ້. ຕອນນີ້ເຮົາກຳລັງຕົ້ມໝໍ້ສຸກເດີ ພີ່ໆນ້ອງໆເຮົາ. ໂອ້ຍ ປະມານ 12 ໂມງ ເພຍເຮົາໃສ່ ປົ່ນເຮົາໃສ່ພຸ້ນ ນ້ຳຈົນຂຽວເຫຍົາໆ ພີ່ນ້ອງ. ຕາຍໂຕ ພີ່ນ້ອງເອີຍ ໂອ້ຍ ເບິ່ງຊີມເບິ່ງກ່ອນ. ໂອ້ຍ ຂົມແຊບ. ໂອ້ ຍັງຫຍາບຢູ່. ເອົາຂ້າງໄປອີກກ່ອນ ຫຍາບຫຼາຍ. ຜັກຫອມປີເຮົາເກັບມາ ຕຽມພ້ອມເບິດລະ. ຢາກຮູ້ແຕ່ວ່າລົງທ້າຍ ຄັນເປື່ອຍແດ່ກໍພໍດີ ເຮົາຈັ່ງຊອຍຜັກຫອມຫວານລົງ. ນີ້ສອງຂາ ເຮົາກໍຍັງມາຕົ້ມຫວານ. ເຮົາຕົ້ມສຸກ ກຳລັງຊິກິນ ພີ່ໆເນາະ. ຊຸມກັນສີ່ຄົນພຸ້ນເດ້. ທັງເຈເພິ່ນມາຕັ້ງແຕ່ພຸ້ນ ແຕ່ເໜືອພຸ້ນລະ ປາກໃຕ້ປາກຕ່ຳພຸ້ນ ກຸງເທບພຸ້ນ ເພິ່ນ ມາຊຸມຕົ້ມບາງ ອັນນັ້ນມາຊຸມຕົ້ມບາງ ນຳນ້ອງນຳນຸ່ງ. ອາຫານດີມື້ນີ້ ແຊບໆ. ບັກຈ້ອຍເຫັນ ບັກຈ້ອຍກໍຢາກນຳ ບັກຈ້ອຍ ໂອ້ຍ ໃຫ້ບ້ານບໍ່ ອັນນັ້ນ ເປີດອ່ອນ ເພາະວ່າເຮັດງານ. ແຈ່ວເຮົາກໍໄດ້ໃຈຂະໜາດພຸ້ນ ແດງຈຶ່ງຄືງຢູ່. ໂອ້ຍ ຫຍາບ ຫຍາບ ຫຍາບ. ຫຍາບບໍ່? ນີ້ມັນຕ້ອງໃຊ້ເວລາເຫິງ ມັນຈັ່ງແຊບ.